ມັນຈະປະກອບດ້ວຍນະ ນ້ຳຢາເຫຼືອມັນຈະປະກອບດ້ວຍເນີ ຄືອາຈານວ່າໃນພາວເວີພອຍຂອງອາຈານນີ້ ອາຈານຈະໃຊ້ເປັນພາສາໝົດ ແລ້ວອາຈານມີປຶ້ມບົດຮຽນໃຫ້ໝົດແລ້ວ ໃຫ້ພວກນ້ອງໄປກັອບປີ້ໄປອັນນັ້ນຢູ່ຫ້ອງສະໝຸດຫັ້ນ ຮູບທຸກອັນມັນຈະຢູ່ຫັ້ນໝົດ ແລະ ຄຳອະທິບາຍອາຈານກໍໄດ້ຂຽນຢູ່ຫັ້ນ ນຳຫຼາຍອັນມັນກໍຈະເລິກເຊິ່ງຕື່ມອີກ ພວກນ້ອງຈະໄດ້ເອົາໄປອ່ານນັ້ນນະ. ແລ້ວບັດນີ້ອາຈານຢູ່ໃນປຶ້ມ ອາຈານແປພາສາລາວ ແລ້ວອາຈານສັບເຕັກນິກ ອາຈານໃຊ້ເປັນພາສາອັງກິດ ຫຼື ລາຕິນຢູ່ນຳຫັ້ນນະ. ຄັນອັນໃດຄືກັນແລ້ວ ອາຈານຈະຮັກສາເປັນພາສາລາຕິນ ຫຼື ພາສາອັງກິດເລີຍ. ອັນໃດມັນຕ່າງກັນ ອາຈານຈະພະຍາຍາມໃສ່ສອງຄຳສັບນັ້ນ. ເອົາລະບົບນ້ຳຢາງເຫຼືອງນະ ມັນຈະປະກອບດ້ວຍ ອັນໜຶ່ງລະແມ່ນວ່ານ້ຳຢາງເຫຼືອງນີ້ນະ ອັນສອງມາລະກະແມ່ນເສັ້ນທາງນ້ຳຢາງເຫຼືອງ ຫຼືວ່າເຄືອຂ່າຍນ້ຳຢາງເຫຼືອງຫັ້ນ. ອັນສາມລະແມ່ນແລມໂຟໄຊ ແມ່ນເລືອດຂາວພວກປະເພດໜຶ່ງເນາະ ຂອງແລມໂຟໄຊນີ້. ອັນທີສີ່ລະແມ່ນວ່າອົງຄະນ້ຳຢາງເຫຼືອງຫັ້ນ ແລມຟອຍເນາະ ແລມຟອຍອອກແກນຫັ້ນ. ແລ້ວໜ້າທີ່ນະ ໜ້າທີ່ຂອງນ້ຳຢາງເຫຼືອງນີ້ ອັນນີ້ແປວ່າມັນມີການຜະລິດນະ ມັນມີການຜະລິດນະ production ນີ້ກໍຜະລິດ. ອັນສອງລະກໍ maintenance ແປວ່າການຮັກສາຫັ້ນນະ ການຮັກສາຫັ້ນ. ແລ້ວກໍອັນທີສາມມາການແຈກຈ່າຍເນາະ ພວກແລມໂຟໄຊນີ້ distribution of ແລມໂຟໄຊ ການແຈກຈ່າຍແລມໂຟໄຊຫັ້ນ. ຈຸດທີສອງມາແມ່ນການ return ເນາະ ແປວ່າການເອົານ້ຳຢາງເຫຼືອງນີ້ນະ ເນາະ ເອົານ້ຳຢາງເຫຼືອງ ແລະ solid ນັ້ນນະ ຜົນທີ່ວ່າ ສິ່ງທີ່ວ່າບັນຈຸຢູ່ນຳນ້ຳຢາງເຫຼືອງຫັ້ນ ແປວ່າຈາກອົງຄະຮອບນອກ ຫຼືວ່າຊີວາຮອບນອກຫັ້ນ ເຂົ້າມາຫາລະບົບເລືອດນະ ເຂົ້າມາຫາລະບົບເລືອດ. ອັນທີສາມມາແລ້ວກໍແມ່ນແຈກຈ່າຍເນາະ ແຈກຈ່າຍພວກນ້ຳຢາງ ຮໍໂມນນະ ຮໍໂມນ ແລະກະພວກສານອາຫານນະ ແລະກະສິ່ງເສດເຫຼືອຫັ້ນນະ ເອົາສິ່ງເສດເຫຼືອຫັ້ນຈາກຊີວະຮອບນອກຫັ້ນນະ ແປວ່າເຂົ້າມາຫາລະບົບໝູນວຽນ. ອັນນີ້ໜ້າທີ່ຂອງມັນຫຼັກໆ. ບັດນີ້ມາເວົ້າເລື່ອງເສັ້ນທາງນ້ຳຢາງເຫຼືອງນີ້ ຫຼືວ່າສາຍນ້ຳຢາງເຫຼືອງນະ ແປວ່າມັນກໍຈະເຮັດໜ້າທີ່ໃນການທີ່ວ່າລຳລຽງນ້ຳຢາງເຫຼືອງຫັ້ນ ແປວ່າຈາກຊີວະຮອບນອກຫັ້ນ ແປກັບຄືນເຂົ້າມາຫາລະບົບເສັ້ນເລືອດກັບນະ. ຊຶ່ງວ່າສຳລັບນ້ຳຢາງເຫຼືອງຫັ້ນ ມັນກໍຈະມີນ້ຳທາດນອກຢູ່ຫຼັງນີ້ extracellular fluid ນີ້ ມີໄຂມັນທີ່ດູດຊຶມຈາກລຳໄສ້ນະ ພວກສານໄຂມັນຈາກດູດຊຶມ ແລ້ວກໍສານສະລີລະວິທະຍາເນາະ ທີ່ວ່ານັ້ນ ບັນດາສານພິດນະ ສານພິດຕ່າງໆນີ້ ມັນກໍນັ້ນມາ ຈຸລັງມະເຮັງເນາະ ສຳລັບຈຸລັງມະເຮັງນີ້ ມັນກໍໄປຕາມເສັ້ນທາງນ້ຳຢາງເຫຼືອງ ຈຸລິນຊີເນາະ ແບັກເຕເຣຍ ແລ້ວກໍເມັດສີເນາະ ແປພວກເມັດສີກໍຄືກັນ ຄືຕົວຢ່າງພວກນ້ອງ ເຮົາຢູ່ໃນສະພາບບັນຍາກາດຄືແນວນີ້ເນາະ ແປວ່າອາກາດຄືຊຸມື້ນີ້ມົນລະພິດທາງອາກາດ ຕົວຢ່າງເນາະ PM ເນາະ ພວກມົນລະພິດເຊື້ອນ້ອຍເນາະ ອັນນັ້ນມັນອັນຕະລາຍຢູ່ ຄວັນລົດຄວັນຫຍັງຕ່າງໆ ອັນນີ້ ສຳລັບເສັ້ນເລືອດ ເສັ້ນນ້ຳຢາງເຫຼືອງຝອຍນີ້ ມັນຈະຕ່າງກັບເສັ້ນເລືອດເມື່ອກີ້ທີ່ເຮົາຮຽນມາ ມັນຈະເປັນທີ່ວ່າເຂົາເອີ້ນວ່າແມ່ນປາຍຂອງມັນຫັ້ນ ປາຍສຸດຂອງມັນຈະປິດນະ ເປັນຖົງປິດນະ ປາຍສຸດຂອງມັນຈະເປັນຖົງປິດ ຊຶ່ງວ່າມັນຈະຕ່າງກັບເສັ້ນເລືອດຝອຍພວກນັ້ນຫັ້ນນະ ເປັນຖົງປິດນີ້ ແລ້ວ ປ່ອງທາງໃນຂອງມັນຈະກວ້າງເນາະ large diameter ຫັ້ນມີເສັ້ນຜ່າສູນກາງກວ້າງ ແລະກໍຝາຂອງມັນຫັ້ນຈະບາງນະ ແລະກໍເວລາຮູບຕັດນະ ຮູບຕັດທາງຂວາງຫັ້ນນະ ແປວ່າມັນຈະມີລັກສະນະທີ່ວ່າບໍ່ສະໝ່ຳສະເໝີ ທາງໃນຂອງມັນຈະບໍ່ສະໝ່ຳສະເໝີຫັ້ນນະ ອາຈານເລີຍ. ເນາະ ແປວ່າໃນຮູບຕັດທາງຂວາງຫັ້ນ ແປວ່າມັນຈະມີທີ່ວ່າທາງໃນຂອງມັນ ເ ເສັ້ນນ້ຳຢາງເຫຼືອງນີ້ນະ ແປວ່າມັນຈະເຮັດໜ້າທີ່ໃນການລຳລຽງນ້ຳຢາງເຫຼືອງຫັ້ນຈາກຊີວະຮອບນອກນີ້ເຂົ້າມາຫາລະບົບເສັ້ນເລືອດກັບ. ແຕ່ສຳລັບນ້ຳຢາງເຫຼືອງມັນກໍຈະມີນ້ຳທາດນອກຢູ່ຫຼັງນະ. ເອົາ ອັນເມື່ອກີ້ອາຈານເວົ້າໄປແລ້ວເດ້. ອັນນີ້ຮູບນະ ທີ່ວ່າພວກນ້ອງເຫັນຢູ່ນີ້ ຮູບ ແລະ ອັນນີ້ພາບລວມຂອງມັນ ພາບລວມຂອງມັນ ຄືພວກນ້ອງເຫັນຢູ່ນີ້ ອັນນີ້ແມ່ນຫົວ ຫົວ ໝາຍເຖິງວ່ານ້ຳຢາງເຫຼືອງທີ່ວ່າອອກຈາກຫົວເບື້ອງຂວານີ້ນະ ຫົວເບື້ອງຂວາມາຮອດເຄິ່ງເອິກເບື້ອງຂວາ ແລ້ວກະແຂນເບື້ອງຂວານີ້ ມັນຈະໄຫຼເຂົ້າມາຫາເສັ້ນເລືອດກັບກ້ອງກະດູກໄມ້ຄານເບື້ອງຂວານີ້ນະ. ສ່ວນຫົວເບື້ອງ ເຄິ່ງຫົວເບື້ອງຊ້າຍນະ ແລະກະແຂນເບື້ອງຊ້າຍ ກົກເອິກນະ ເບື້ອງຊ້າຍນີ້ ທັງໝົດຂາທີ່ຂຶ້ນເມືອນະ ຂຶ້ນເມືອ ພວກນີ້ເຄິ່ງເອິກເບື້ອງຊ້າຍ ແລະກະແຂນເບື້ອງຊ້າຍນີ້ ມັນຈະເຂົ້າຫາເສັ້ນເລືອດກັບລຸ່ມກ້ອງກະດູກໄມ້ຄານເບື້ອງຊ້າຍນີ້. ແພດເຂົາກະ ເວລາຄົນເຈັບກິນເຂົ້າບໍ່ແຊບ ຈ່ອຍຜອມມາ ເຂົາກໍຈະຄຳຫາກະດານນ້ຳຢາງເຫຼືອງຢູ່ບ່ອນນີ້. ຄັນຖ້າວ່າມັນໄຂ່ ກະດານໄຂ່ ເຂົາກໍຊິຊອກຫາວ່າ ມັນມາຈາກໃສ ຢູ່ບໍລິເວນ ຄືອາຈານວ່ານີ້. ແລ້ວບັດນີ້ຄວາມແຕກຕ່າງຂອງມັນ ອັນນີ້ແມ່ນເສັ້ນເລືອດໄປ ແລ້ວກໍເສັ້ນເລືອດກັບ ອັນນີ້ຕາໜ່າງເສັ້ນເລືອດຝອຍ ຊຶ່ງວ່າຈຸດພິເສດຂອງເສັ້ນນ້ຳຢາງເຫຼືອງນີ້ ມັນຈະເປັນຖົງປິດນະ ເປັນຖົງປິດ ແລ້ວທາງໃນຂອງມັນຈະກວ້າງຫັ້ນນະ ມັນສາມາດ ເມັດເລືອດຂາວສາມາດຜ່ານອອກຜ່ານເຂົ້າໄດ້ຫັ້ນ ເວລາເຂົ້າໄປ ເປັນແນວນີ້. ບັດນີ້ ແປວ່າສຳລັບເສັ້ນນ້ຳຢາງເຫຼືອງນະ ແປວ່າຂະໜາດນ້ອຍນີ້ນະ ຝາຂອງມັນຈະມີຊັ້ນນະ contain layer ແປວ່າທຽບໃສ່ກັນກັບເສັ້ນເລືອດກັບຫັ້ນນະ ຄ້າຍໆຄືກັບເສັ້ນເລືອດກັບ ແລະກໍມີວາວຄືກັນນະ ມີວາວ ມີວາວ. ສ່ວນເສັ້ນນ້ຳຢາງເຫຼືອງຂະໜາດໃຫຍ່ນີ້ ຄືວ່າເສັ້ນນ້ຳຢາງເຫຼືອງສະສົມນີ້ ແປວ່າມັນຈະຢູ່ ແປວ່າຢູ່ຕື້ນນະ ຂະໜາດຢູ່ຕື້ນຫັ້ນ ແລ້ວກໍຢູ່ເລິກນະ ມັນຈະຢູ່ເລິກ ແລ້ວກໍມີເສັ້ນນ້ຳຢາງເຫຼືອງທີ່ວ່າເປັນລຳນະ ເປັນກົກ ເພາະມັນຄ້ອນໂຮມ ແລ້ວກໍໄປຫາລຳນ້ຳຢາງເຫຼືອງຫັ້ນ ແລ້ວກໍໄປຫາສາຍນ້ຳຢາງເຫຼືອງຫັ້ນ. ອັນນີ້ຂະໜາດຂອງມັນ ແຕ່ວ່າເສັ້ນທາງຂອງມັນຈະເປັນແນວນີ້. ສຳລັບເສັ້ນນ້ຳຢາງເຫຼືອງນີ້ນະ ຄືກັບພວກນ້ອງເຫັນຮູບອາຈານເຫັນມື້ກີ້ນີ້ ແປວ່າມັນຈະທ້ອນໂຮມເອົາ ແປວ່າມາຈາກພີ້ແຫຼະເນາະ. ນ້ຳຢາງເຫຼືອງບັນດາຢູ່ ບັນດາມາຈາກຫົວເນາະ ມາຈາກຫົວ ມາ ແປວ່າລຳເສັ້ນນ້ຳຢາງເຫຼືອງຢູ່ ແປວ່າຢູ່ຄໍເບື້ອງຊ້າຍນະ ຢູ່ລຸ່ມກ້ອງກະດູກໄມ້ຄານເບື້ອງຊ້າຍນີ້ ແລ້ວກໍມາ bronchomediastinal trunk ແປວ່າມາຈາກທີ່ວ່າກົກເອິກນະ ພວກນີ້ຈະມາໄຫຼເຂົ້າຫາ ແປວ່າເສັ້ນນ້ຳຢາງເຫຼືອງລຸ່ມກ້ອງ ເສັ້ນເລືອດກັບລຸ່ມກ້ອງກະດູກໄມ້ຄານເບື້ອງຊ້າຍນະ ແປວ່າສ່ວນພວກທີ່ວ່າມາຈາກພາກສ່ວນລຸ່ມນະ inferior part of abdominal ພາກສ່ວນທ້ອງ ພາກສ່ວນລຸ່ມສາມອ່າງນະ ມາຈາກແຂນ ຂາ ມາຈາກຂານະ ອັນນີ້ກໍຄືກັນ ມາຈາກແອວນະ ເບື້ອງຊ້າຍເບື້ອງຂວານີ້ ແລ້ວມາຈາກລຳໄສ້ນະ ມັນກໍຈະເຂົ້າມາຫາ ທ້ອນໂຮມກັນເຂົ້າໄປຫາ ເຂົາເອີ້ນວ່າ cisterna chyli ໝາຍເຖິງວ່າເປັນຖັງເນາະ ຫຼືວ່າເປັນອ່າງ chyli ຊື່ຄົນອັນນີ້ນະ ຜູ້ເຂົາເຈົ້າຄົ້ນພົບຫັ້ນ ທ້ອນໂຮມຕົວນີ້ແລ້ວກໍໄປໄຫຼເຂົ້າຫາທໍ່ເອິກນີ້ນະ thoracic duct ນີ້ ແລ້ວກໍໄປຫາ ເຂົ້າມາຫາຕົວນີ້ ແປວ່າສຳລັບເຂົ້າມາຫາເສັ້ນເລືອດກັບລຸ່ມກ້ອງກະດູກໄມ້ຄານເບື້ອງຊ້າຍນີ້ ມັນຈະເອົາມາຈາກລຳເສັ້ນເລືອດກັບ ເສັ້ນນ້ຳຢາງເຫຼືອງຄໍນີ້ນະ ເບື້ອງຊ້າຍ ມາຈາກເສັ້ນເລືອດກັບ ລຳເສັ້ນນ້ຳຢາງເຫຼືອງ ແປວ່າລຸ່ມກ້ອງກະດູກໄມ້ຄານເບື້ອງຊ້າຍ ມາຈາກທີ່ວ່າລຳເສັ້ນນ້ຳຢາງເຫຼືອງທີ່ວ່າກົກເອິກນີ້ນະ bronchomediastinum ນີ້ ແລ້ວກໍມາຈາກທີ່ວ່າທໍ່ເອິກນີ້ນະ ອັນນີ້ເຂົ້າມາຫາເບື້ອງຊ້າຍຫັ້ນ. ສ່ວນເບື້ອງຂວານະ ແປ ປວ່າເຂົ້າມາຫາຢູ່ເສັ້ນເລືອດກຳລຸ່ມກ້ອງກະດູກໄມ້ຄານເບື້ອງຂວານີ້ ກໍແມ່ນມີລຳນ້ຳຢາງເຫຼືອງທີ່ວ່າມາຈາກລຳນ້ຳຢາງເຫຼືອງຄໍເບື້ອງຂວານີ້ເນາະ ລຳນ້ຳຢາງເຫຼືອງ ແປວ່າລຸ່ມກ້ອງກະດູກໄມ້ຄານເບື້ອງຂວາ ແລະກະລຳນ້ຳຢາງເຫຼືອງທີ່ເບື້ອງໂອເມດິສນາ ພວກເອິກນີ້ ເບື້ອງຂວານີ້ມັນກໍຈະເຂົ້າມາຫາເນາະ ເສັ້ນເລືອດກຳລຸ່ມກ້ອງກະດູກໄມ້ຄານເບື້ອງຂວານີ້. ອາຈານໄດ້ຊີ້ໃຫ້ເຫັນພາບລວມຮູບທີ່ວ່າເມື່ອກີ້ພວກເຮົາເຫັນແລ້ວ. ຄືໃນນີ້ ສີເນາະ ມັນຈະແຕ້ມຄືອາຈານເວົ້າແຕ່ເບື້ອງຕົ້ນ ເລີ່ມຈາກຫົວ ເຄິ່ງຫົວເບື້ອງຂວາ ແລ້ວກະເອິກກະແຂນນີ້ເຂົ້າມາຫາເມື່ອກີ້ນີ້ ແປວ່າມາຫາເສັ້ນເລືອດກຳລຸ່ມກ້ອງກະດູກໄມ້ຄານເບື້ອງຂວານີ້. ສ່ວນເບື້ອງຊ້າຍເນາະ ມັນກະ ອັນນີ້ແມ່ນທໍ່ເອິກເນາະ thoracic duct ນີ້ ລຳເສັ້ນນ້ຳຢາງເຫຼືອງຄໍເບື້ອງຊ້າຍເນາະ ລຳເສັ້ນເລືອດແຂນເບື້ອງຊ້າຍ ແລ້ວກະລຳເສັ້ນນ້ຳຢາງເຫຼືອງ ເຂົາເອີ້ນວ່າແມ່ນ brachiocephalic ອັນນີ້ນີ້ເບື້ອງຊ້າຍນີ້ເນາະ ມັນກະເອົາກົມໆ ມີເດຊເບື້ອງຊ້າຍ ມັນເຂົ້າຢູ່ເສັ້ນເລືອດກຳໃນລຸ່ມກ້ອງກະດູກໄມ້ຄານເບື້ອງຊ້າຍເນາະ. ສ່ວນອົງຄະນ້ຳຢາງເຫຼືອງມີຫຍັງແດ່ຫັ້ນເນາະ ມັນກໍຈະມີ ເຂົາເອີ້ນວ່າ lymphoid nodule ໝາຍເຖິງວ່າແມ່ນກະດານນ້ຳຢາງເຫຼືອງນ້ອຍໆຫັ້ນ ຊຶ່ງວ່າຈະເພາະເຂົາເອີ້ນວ່າລະບົບ MALT MALT ມັນຫຍໍ້ມາຈາກ mucosa ເນາະ associated lymphoid tissue ໝາຍເຖິງວ່າຄືຢູ່ໃນລຳໄສ້ຂອງນ້ອງ ແປວ່າຢູ່ໃນຝາຂອງລຳໄສ້ຫັ້ນ ມັນຈະເປັນກຸ່ມ ເປັນລັກສະນະກະດານນ້ອຍໆ ນ້ອຍໆ ຢູ່ຕາມລຳໄສ້ ໂດຍສະເພາະລຳໄສ້ແກ່ ແລະ ໄສ້ຕີນໝ້ຽງນີ້ ມັນຈະມີຫຼາຍໆພວກນີ້ເນາະ ຫຼືວ່າເຂົາເອີ້ນວ່າແມ່ນເນາະ aggregate foil ເນາະ lymphoid ນີ້ເນາະ nodule ຫຼືວ່າເຂົາເອີ້ນວ່າແມ່ນ Peyer patch ເນາະ ອັນນີ້ຫັ້ນແມ່ນພວກນີ້ ມັນຈະຢູ່ໃນລຳໄສ້ຂອງພວກເຮົາຫັ້ນ ແລະສ່ວນ tonsil ເນາະ tonsil ນີ້ແມ່ນ ຄັນພາສາຝຣັ່ງເຂົາມັກເວົ້າແຕ່ເກົ່າວ່າ amygdale amygdale ໄຂ່ໝ້ຽງຫັ້ນ ໃນພາສາອັງກິດມັນແມ່ນ tonsil ນີ້ ມັນຈະແມ່ນວ່າມີຢູ່ໃນຄໍເນາະ pharyngeal tonsil ຫັ້ນນະ pharyngeal tonsil ເວລາພວກນ້ອງອ້າປາກ ອ້າປາກແລ້ວ ຄັນວ່າພວກນ້ອງເປັນຫວັດເປັນຫຍັງ ມັນຈະເຮັດໃຫ້ ມັນຈະເປັນຕຸ່ມຢູ່ບ່ອນ ອັນພວກນ້ອງຫຼຽວໄປຢູ່ບໍລິເວນຝາດ້ານຫຼັງຂອງຮູຄໍຫັ້ນນະ ມັນຈະເປັນແດງເປັນເມັດເປັນເມັດຢູ່ເຕັມນັ້ນຫັ້ນນະ. ສ່ວນ palatinal tonsil ນີ້ໝາຍເຖິງວ່າ ເວລາພວກນ້ອງອ້າປາກ ແລ້ວມັນ ລີ້ນໄກ່ຂອງພວກນ້ອງຢູ່ທາງເທິງ ອອກຈາກລີ້ນໄກ່ມາທາງສອງນີ້ ເຂົາເອີ້ນມາລັກສະນະຄືປະຕູໂຂງ ແລະຢູ່ທາງຂ້າງສອງຂ້າງນີ້ ມັນຈະມີເມັດຢູ່ທາງຂອບຂ້າງນີ້ ທີ່ວ່າພວກພາສາເຮົາມັກເວົ້າຕິດໆປາກວ່າ amygdale amygdale ໄປນັ້ນເນາະ tonsil ນີ້. ສ່ວນ lingual tonsil ນີ້ ຕົວນີ້ຫັ້ນລະແມ່ນຢູ່ກ້ອງລີ້ນຂອງນ້ອງ ກໍລະນີທີ່ວ່າພວກນ້ອງມີບັນຫາ ຄັນວ່າເຈັບແຂ້ວ ໂດຍສະເພາະຢູ່ບໍລິເວນທາງລຸ່ມນີ້ນະ ແລ້ວເວລານັ້ນພວກນ້ອງຈະຮູ້ສຶກເຈັບຢູ່ບ່ອນນີ້ ມັນຈະຢູ່ລຸ່ມນີ້ນະ ຢູ່ກ້ອງລີ້ນ ບ່ອນຢູ່. ສະນັ້ນອົງຄະນ້ຳຢາງເຫຼືອງເດີ ອາຈານໄດ້ຖາມພໍ່ເສັງທີ່ພວກເປັນແລ້ວ ບໍ່ຈັກຕອບບໍ່ໄດ້ຈັກຄົນ ອົງຄະນ້ຳຢາງເຫຼືອງ. ລະບົບນ້ຳຢາງເຫຼືອງປະກອບດ້ວຍຫຍັງແດ່ກໍບໍ່ໄດ້ນີ້ນະ. ອັນນີ້ກໍຍຸກກັນໄດ້ຊິໄປເປັນສັດຕະແພດນີ້ ຮູ້ເລື່ອງນ້ຳຢາງເຫຼືອງກໍບໍ່ເປັນຕາດີເນາະ. ອ້າວ ອັນນີ້ແມ່ນເວົ້າເລື່ອງກະດານນ້ຳຢາງເຫຼືອງນະ ແປວ່າກະດານນ້ຳຢາງເຫຼືອງນີ້ແມ່ນເສັ້ນຜ່າສູນກາງປະມານ 1 ຫາ 25 ມິນລີແມັດຫັ້ນນະ ແລ້ວມັນກໍຈະຖືກຫຸ້ມດ້ວຍເປືອກຫຸ້ມທີ່ວ່າມາຈາກຈີວະສຳພັນຫັ້ນນະ ເປືອກຫຸ້ມຈີວະສຳພັນນີ້ ແລ້ວມີ trabeculae ໝາຍເຖິງວ່າມີແທ່ງຂັ້ນລົງໄປທາງໃນ ຊອດເຂົ້າໄປທາງໃນນີ້ ແລ້ວກໍມີ hilus ໝາຍເຖິງວ່າມີຂວັນນະ ມີຂວັນມັນ ຊຶ່ງວ່າເປັນບ່ອນເຂົ້າໄປຂອງເສັ້ນເລືອດແດງນີ້ ເສັ້ນເລືອດໄປ ແລ້ວກໍອອກມາເສັ້ນເລືອດກຳນີ້ ແລ້ວກໍມີ efferent lymphatic ນະ ໝາຍເຖິງວ່າເສັ້ນນ້ຳຢາງເຫຼືອງນີ້ມັນຈະອອກຈາກນີ້ໄປຫັ້ນ ແລ້ວມີພາກສ່ວນ deep cortex cortex ໝາຍເຖິງວ່າພາກສ່ວນໃຈທີ່ວ່າຢູ່ເລິກນະ medulla ພາກສ່ວນໃຈ ແລ້ວກໍແມ່ນພວກນ້ອງຈະເຫັນແມ່ນ lymphocyte ນີ້ຈຳນວນຫຼວງຫຼາຍ ມັນຈະເປັນອັນນີ້ ອາຈານຊິເວົ້າໃຫ້ຟັງ. ສົມມຸດວ່າເສັ້ນເລືອດເນາະ ເສັ້ນເລືອດໄປນີ້ມັນຈະເອົາເລືອດໄປເຂົ້າໄປ ເລືອດໄປເຂົ້າໄປ ແລ້ວເວລານັ້ນປຶບ ໜຶ່ງ ຢູ່ໃນເລືອດໄປນີ້ມັນຈະມີເຊື້ອ ມີເຊື້ອພະຍາດ ແມ່ນຕົວະ ມີເຊື້ອພະຍາດ ມີເມັດເລືອດຂາວເຂົ້າໄປ ເຂົ້າໄປປຶບ ທຳອິດຫັ້ນລະແມ່ນວ່າກໍລະນີທີ່ວ່າ ບັດນີ້ເສັ້ນນ້ຳຢາງເຫຼືອງເນາະ ເຂົ້າມາໃນນີ້ນະ ເຂົ້າມາຫາກະດານນ້ຳຢາງເຫຼືອງ ມັນເອົາເຊື້ອພະຍາດເຂົ້າມາ ເຂົ້າມາປຶບ ໜຶ່ງ ເລືອດເຂົ້າໄປແລ້ວ ແລ້ວເມັດເລືອດຂາວ ແລມໂຟໄຊນີ້ມັນກໍຈະອອກຈາກເສັ້ນເລືອດໄປ ເພື່ອໄປສຳຜັດກັບເຊື້ອພະຍາດຫັ້ນ ເວລານັ້ນແປວ່າມັນຈະມີເມັດເລືອດຂາວ ພວກແລມໂຟໄຊນີ້ເຕັມໝົດ ເຮົາເບິ່ງມັນຈະມືດໝົດ ຫຼັງຈາກປຶບໜຶ່ງແລ້ວມັນໄປສຳຜັດ ໄປທຳລາຍ ຄັນມັນທຳລາຍໄດ້ໄຊຊະນະແລ້ວ ແລ້ວມັນກໍສ້າງພູມຕ້ານທານ ຫຼັງຈາກນັ້ນມັນກໍກັບເຂົ້າເສັ້ນເລືອດຄືນ ແລະ ເວລານັ້ນເຮົາຈະໄປເບິ່ງເຫັນທາງໃນຂອງມັນຈະເປັນຟອງໃສໆໆ ຫັ້ນ ເວລາເຮົາເບິ່ງກ້ອງໂທລະທັດ ແລ້ວເຂົ້າໄປຄືນຫັ້ນ ມັນກໍສ້າງພູມຕ້ານທານ ອັນນີ້ແປວ່າມັນກໍຈະອອກມາແນວນີ້ ລະບົບຂອງມັນຈະເປັນແນວນັ້ນນະ. ແຕ່ວ່າມີພວກເອົານ້ຳຢາງເຫຼືອງເຂົ້າໄປ ແລະກໍພວກນ້ຳຢາງເຫຼືອງອອກມານະ ອັນນີ້ເປັນເອຟເຟເຣນ ແລ້ວກໍອັຟເຟເຣນນະ ແລະປາຕິກຫັ້ນ ປາຕິກໝາຍເຖິງວ່າເປືອກທາງນອກ ແລະກໍເປືອກທາງໃນ ເມັດເລືອດໃຈ ແລ້ວກໍແລມໂຟໄຊເປັນເມັດ ອັນນີ້ຫຼາຍໆ ອັນນັ້ນ. ໜ້າທີ່ຂອງຕົ້ນຕໍຂອງກະດານນ້ຳຢາງເຫຼືອງນີ້ ມີໜ້າທີ່ກັ່ນຕອງນະ ພວກຈຸລະຊີບ ໄມໂຄຣອໍການິດ ກັ່ນຕອງຈຸລັງເສຍຄຸນນະ ສົມມຸດຈຸລັງມັນຕາຍແລ້ວ ແລ້ວມັນກໍມີການຈຳກັດຫັ້ນ ເມັດສີນະ ເມັດສີໄປກໍມັນແບບຈຸລັງມະເຮັງ ສະນັ້ນແປວ່າພວກມະເຮັງນີ້ມັນຈະໄປນຳເສັ້ນທາງນ້ຳຢາງເຫຼືອງຫັ້ນ. ຄັນເຂົາປາດເອົາມະເຮັງອອກ ສົມມຸດວ່າມະເຮັງເຕົ້ານົມຊີ້ ເຂົາກໍຕ້ອງແມ່ນຮື້ເອົາເສັ້ນນ້ຳຢາງເຫຼືອງຫັ້ນອອກໝົດນະ. ສະນັ້ນພວກຜ່າຕັດນີ້ເຂົາຈະແມ່ນ ເວລາເຂົາບໍ່ຮູ້ວ່າເສັ້ນນ້ຳຢາງເຫຼືອງຢູ່ໃສ ເຂົາກໍສີດສີໃສ່ ສີພວກທີ່ວ່າເຂົາເອີ້ນວ່າເປັນສີຟ້າ ແລ້ວມັນອອກອັນນັ້ນ ແລ້ວມັນກໍຈະຖືກນຳໄປນຳເສັ້ນນ້ຳຢາງເຫຼືອງ ມັນກໍຈະເປັນສາຍໄປໃຫ້ເຂົາເຫັນ ແລ້ວເຂົາກໍປາດອອກໝົດ. ເມັດສີຈຸລັງມະເຮັງ ແລ້ວກໍສານພິດຕ່າງໆຫັ້ນ ສ່ວນແລມໂຟໄຊຈະນຳທຳໜ້າທີ່ໃນການສ້າງພູມຕ້ານທານຫັ້ນ. ອ້າວ ອັນນີ້ຫັ້ນແມ່ນຢູ່ໃນລຳໄສ້ເນາະ ມັນກໍເປັນກຸ່ມກະດານນ້ຳຢາງເຫຼືອງ ເປັນອັນນີ້ຮູບອາຈານນະ ອັນນີ້ກະດານນ້ຳຢາງເຫຼືອງເບິ່ງແລ້ວ ແລະ ພວກທີ່ວ່າ ແລມຟາຕິກອໍແກນ ຄືຕົວຢ່າງແມ່ນທອນຊິວນະ ທີ່ວ່າຢູ່ຮູຄໍ ແລ້ວກໍຢູ່ອາມິດານ ຢູ່ທີ່ວ່າກ້ອງລີ້ນນະ ແມງກອນນະ ທີ່ຕ່າງໆ ແລ້ວອັນນີ້ແມ່ນຍົກຕົວຢ່າງຮູບທີ່ວ່າພວກນ້ອງເຫັນເຄິ່ງເບື້ອງຫົວເບື້ອງນີ້ນີ້ ແມ່ນບັນດາກະດານນ້ຳຢາງເຫຼືອງ ມັນຈະສາມາດຢູ່ຕາມໃນນີ້ນະ ມັນໄປຕາມອັນນີ້ຫັ້ນ ອັນນີ້ຮູບກະດານນ້ຳຢາງເຫຼືອງທີ່ວ່າເພິ່ນລ້າງເອົາເມັດເລືອດຂາວອອກແລ້ວ ອັນນີ້ສະແດງໃຫ້ເຫັນເສັ້ນນ້ຳຢາງເຫຼືອງທີ່ວ່າມີເສັ້ນເລືອດຢູ່ ອັນນີ້ກະດານນ້ຳຢາງເຫຼືອງທີ່ວ່າເວລາຍັງມີເມັດເລືອດແລມໂຟໄຊຢູ່ຫັ້ນ. ອັນນີ້ແມ່ນພວກໄທມັສນະ ຕົວຢ່າງເວລາເຮົາເບິ່ງກ້ອງ ແຕ່ພວກນ້ອງບໍ່ໄດ້ ນອກຈາກທີ່ເມື່ອກີ້ອາຈານເວົ້າແລ້ວ ແຕ່ພວກທີ່ວ່າທອນຊິວແລ້ວ ອົງຄະນ້ຳຢາງເຫຼືອງນີ້ມັນຍັງມີໄທມັສກັບມີປາງນະ ໄທມັສກັບປາງນີ້ນະ ມີລະບົບແມວເນາະ ຢູ່ນຳຝາຂອງລຳໄສ້ຫັ້ນ ແລະກໍພວກທອນຊິວຫັ້ນ ຢູ່ມັນມີຮູຄໍເນາະ ຟາແຣງຈອນ ແລ້ວກໍມີປາລາຕິນອນເນາະ ກັບປາລາຕີນຫັ້ນ ແລ້ວກໍຢູ່ແລງກວານຫັ້ນ ແລ້ວກໍມີພວກທີ່ວ່າໄທມັສ ກໍມີປາງນີ້ນະ. ໝົດ. ເລືອດ ໜ້າທີ່ຂອງເລືອດ ເອົາ ອາຈານ ຢູ່ນີ້ອາຈານຂຽນເປັນພາສາອັງກິດ ແລ້ວບັດນີ້ອາຈານຖາມແບບວ່າເອົາໜ້າທີ່ຂອງເລືອດ ລອງເບິ່ງວ່າພວກນ້ອງຊິຕອບອາຈານວ່າເລືອດມີໜ້າທີ່ຫຍັງ? ຮະ? ເອົາ ເວົ້າຕາມຄວາມເຂົ້າໃຈເບິ່ງດູ ເລືອດມີໜ້າທີ່ຫຍັງ? ຮະ? ໜ້າທີ່ລຳລຽງ ເອົາລຳລຽງເອົາອົກຊີເຈນໄປ ແລ້ວກໍເອົາຄາບອນໄດອອກໄຊອອກມາ ແລ້ວເທອອກນອກ. ມີຫຍັງອີກ? ເດ້ ພວກນ້ອງຫຍັງ ອາຈານວ່າບໍ່ຖ້າເບິ່ງບົດຮຽນນະ ເວົ້າງ່າຍໆນະ ຕອບມາໂລດວ່າ ເອົາໜ້າທີ່ຂອງເລືອດນີ້ນະ ເມື່ອກີ້ເວົ້າແລ້ວ ອົກຊີເຈນ ອັນນີ້ແມ່ນເດັກນ້ອຍປະຖົມເພິ່ນກໍຕອບໄດ້ນະ. ແລ້ວມີຫຍັງອີກ? ນີ້ ອັນນີ້ແຫຼະ ອາຈານວ່າພວກນ້ອງນັ້ນຢາກມີ ຂົນສົ່ງອາຫານແລະຮໍໂມນ. ລຳລຽງອາຫານເນາະ ອາຫານແລ້ວກໍຮໍໂມນນີ້ນະ ແລ້ວກໍພວກສານເສດເຫຼືອຈາກການນັ້ນເດ້ ມັນກໍເອົາອອກມາ. ຕົ້ນບົດຮຽນມື້ເຊົ້ານີ້ເຮົາກໍເວົ້າໄປແລ້ວເດ້. ເອົາ ອັນທີສາມມາ ມີຫຍັງອີກ? ຕົວຢ່າງເຈົ້າມາ ຄືພາສາອັງກິດອາຈານຂຽນໄວ້ຫັ້ນ. ເນາະ regulation ແປວ່າດັດສະເໝີພວກ pH ມັນຄືກັບ pH ຄືເມື່ອກີ້ຄ່າຂອງຄວາມເຂັ້ມກົດດ່າງຫັ້ນ ແມ່ນຕົວະ ກົດດ່າງຢູ່ໃນຮ່າງກາຍຂອງເຮົາ. ອັນນີ້ພວກແພດກໍສຳຄັນ ເພາະວ່າເວລາໃດມັນເປັນອັນນັ້ນ. ຕໍ່ມາແລ້ວກໍ ion composition ນະ ຂອງທີ່ວ່ານ້ຳເລືອດຫັ້ນນະ composition ນ້ຳເລືອດຫັ້ນ ແປວ່າມັນມີໄອອອນຢູ່ຫັ້ນ ພວກເກືອແຮ່ ພວກຫຍັງຕ່າງໆນະ. ແລ້ວກໍການກ້ານຂອງເລືອດ ອັນນີ້ຄືກັນ ເພາະເວລາທີ່ວ່າເລືອດມັນມີບັນຫາແລ້ວ ມັນກໍຈະສ້າງກ້ອນເລືອດໄປຕັນ. ແຕ່ວ່າຄັນກ້ອນເລືອດ ຄັນເວລາພວກນ້ອງມີບັນຫາເລື່ອງ ສະໄໝອາຈານຮຽນນີ້ ພວກທ່ານໝໍເຮົານີ້ກໍບໍ່ແມ່ນອັນນັ້ນເດ້ ມາຄືນຄືນຫຼັງແລ້ວ ອາຈານຂອງພວກອາຈານສອນ ເພິ່ນກໍເຮັດສອນຜິດພາດ.